ບາຍດີທ່ານຜູ້ຊົມເນາະ, ມື້ນີ້ກໍມາພົບກັບບ່າວມີໄຊ ສຳລັບເມນູແຊນແນວເນາະ. ມື້ນີ້ບ່າວມີໄຊຈະມາເຮັດເມນູກ້ອຍປາ ກ້ອຍປານິນເນາະ. ດຽວຈະໃຫ້ເບິ່ງຢູ່ນີ້ເນາະ, ມີປະມານ 3-4 ໂລນີ້ແຫຼະ. ຈະເຮັດກ້ອຍປາເນາະ, ຈະເລືອກຂຶ້ນມາ. ອັນນີ້ເຮົາໃຫ້ແມ່ຄ້າເພິ່ນຄົວໃຫ້ຮຽບຮ້ອຍແລ້ວ. ນີ້ຈະມາຊອຍປານິນເນາະ, ປະມານ 4 ໂລ, ຊື້ມາປະມານ 4 ໂລນີ້ແຫຼະ. ດຽວເຮົາຈະຊອຍເຮັດກ້ອຍ. ກະກຽມເຄື່ອງໄມ້ເຄື່ອງມືກ່ອນ. ແຊບໆນຳກັນເດີພີ່ນ້ອງເດີ ນີ້ເດີ. ຊອຍເນາະ. ຊອຍຕອນໃຫຍ່ໆເລີຍ. ຊອຍເຮັດກ້ອຍເດີ. ຕາມແຕ່ບາງຄົນກໍມັກຕອນໃຫຍ່ກວ່ານີ້, ແຕ່ວ່າຂ້າພະເຈົ້າກໍຕອນບໍ່ໃຫຍ່ປານໃດ, ຊອຍບາງໆເອົາ. ເຮັດສອງເມນູ ສາມເມນູນີ້ນະ, ດິບໜຶ່ງ ສຸກໜຶ່ງ ແລ້ວກໍມີແກງ ສົດນ້ຳຮ້ອນໆ ມື້ນີ້. ມື້ນີ້ເຮົາເຮັດສອງເມນູເນາະ, ກ້ອຍປາກັບຕົ້ມຍຳ. ມື້ນີ້ມີພໍ່ຄົວມາຊ່ວຍມື້ນີ້ນະ, ມາເບິ່ງນຳກັນວ່າມັນຊິອອກມາເປັນແບບໃດເນາະ. ສຳລັບຜັກກັບ ອັນນີ້ເປັນອັນນ່າ ໃບບັກລີບໄມ້ ຍອດບັກລີບໄມ້ເນາະ ນີ້ເນາະ. ມັນຈະຂົມໆຄືກັບໝາກຂອງມັນ, ແຕ່ວ່າບາງຄົນອາດຈະບໍ່ເຄີຍກິນເນາະ. ອັນນີ້ລອງເບິ່ງ ຊິມາລອງກິນກັບລາບດິບ ສົດໆ ຫວານໆເລີຍ. ອັນນີ້ເນາະ, ນີ້ກໍຜັກກັບຄືກັນ ນີ້ກໍໄດ້ ມີຜັກຂາວນ້ອງ ຜັກຂາວທອງ ແລ້ວກໍຜັກອີ່ຫຍັງນີ້ ຜັກຄິວໆ. ຮະ ຫອມເຫືອດ ຜັກຫອມເຫືອດເນາະ ນີ້ເນາະ, ຜັກຄິວໆໜ້ອຍໜຶ່ງ. ຫອມເຫືອດ ແກງຫອມເຫືອດ. ຕອນນີ້ກຳລັງດຳເນີນຢູ່ເນາະ. ຕອນນີ້ເຮົາຈະເຮັດດິບເຄິ່ງໜຶ່ງ ເຮັດສຸກເຄິ່ງໜຶ່ງ ເພື່ອພວກແມ່ຕູ້ເຂົາເຈົ້າກິນ. ສຳລັບໝໍ້ເຂົ້າໝໍ້ແກງຂອງເຮົາ ເຮົາກໍເອົາຊາມເຮັດເລີຍມື້ນີ້ທັງຫຼາຍ. ໂອເຄ ຕອນນີ້ເຮົາກໍເລີ່ມປຸງເນາະ. ຕອນນີ້ເມນູສຸກ ຜົມເຮັດໃຫ້ຄົນທີ່ບໍ່ກິນດິບ ແລະ ເຂົ້າຂົ້ວກັນເດີພີ່ນ້ອງເດີ, ອາດຈະຄົນບໍ່ເປັນຫົວໃຈ. ອ່ະ ໄປ ປະສົມປະສານມື້ນີ້ນະ. ສົມສານໜ້ອຍໜຶ່ງ ຄອບຄົວຫຼາຍຄົນ ເຮົາຄົນຊິໝຸ່ນໝົດ. ເອີ ມາ ຊາວຜູ້ດຽວ ຊາວຜູ້ດຽວ ໃສ່ເຄື່ອງເບິດແລ້ວກິນຊາວຜູ້ດຽວ. ເຂົ້າຂົ້ວມາ ເອົາໃສ່ ໃສ່ ຄົນໃສ່ຕັ້ງແຕ່ບາດດຽວ ຄົນບາດດຽວເລີຍ. ເອີ ຄົນໃສ່. ໂອເຄ ເຫັນໜ້າເຫັນຕານີ້ ເຜັດແນ່ນີ້ ເຜັດ ຫອມເຜັດໃສ່ ຫອມເຜັດ ຫອມບົ່ວ. ເຄື່ອງປຸງຂອງເຮົາກໍບໍ່ມີຫຍັງຫຼາຍເນາະ, ມີຫອມປ້ອມ ຫອມບົ່ວ ບົ່ວໃບ ຫອມລາບ ຫອມລາບ ເຂົ້າຂົ້ວ ໝາກເຜັດ ແລ້ວກໍຫົວໄຂ່ ຫົວຂ່າໜ້ອຍໜຶ່ງ ແລ້ວກໍຍາວໆເລີຍເນາະ. ເຮົາໃສ່ຕື່ມໜ້ອຍໜຶ່ງກໍດີ. ໂອເຄ ໃສ່ປາແດກ ເອົາປາແດກມາໃສ່ ປາແດກ ແປ້ງນົວ ເກືອໜ້ອຍໜຶ່ງເນາະ. ແຕ່ວ່າພວກແມ່ຕູ້ເຈົ້າກໍກິນຢູ່ດອກປາແດກ. ຊບພີ່ນ້ອງ ນີ້ນະ ເອົາອັນນັ້ນໄປປົ່ນໃສ່ໜ້ອຍໜຶ່ງບໍ່? ນີ້ ໂອເຄ ພໍແລ້ວ ແມ່ຕູ້ເຂົາເຈົ້າບໍ່ມັກຂອງເຮົາ ໃສ່ເດ້. ແມ່ຕູ້ນ້ຳເປັນນ້ຳມັກແກງ ຜ່າອອກ. ສຳເລັດເນາະ. ໂອ້ຍ ເປັນໄງ ຄືລະ ຈາງບໍ່ເຄັມ ນະ. ຫຼາຍມັນແຕກ ຫຼາຍມັນບໍ່ແຊບ. ສຳເລັດໄປແລ້ວເມນູໜຶ່ງ ຕົວນີ້ສຸກເດີ ເມນູສຸກ. ນີ້ບໍ່ແຄນມາໃສ່ ແຄນ ໃສ່ ໃສ່ຂອງເຮົາ. ແມ່ນວ່າສະໝັກຂັດແຄນ ສະໝັກເຜັດແຮງ ແຄນນະ. ເຮົາຍັງບໍ່ໄດ້ກຽມຫຍັງຫຼາຍ ເຮົາກໍເລີຍມາຕຳເອົາແບບນີ້ແຫຼະ. ງາມເນາະ ຮະ ງາມມັກແກະງາມເນາະ. ໂອເຄ ໂອເຄ ມັນກໍຈົດຈ້າດມັນກ່ອນນະ ຊິມກ່ອນ. ເຮົາຕ້ອງເອົານີ້ທັນກັນແນ່ ຊິມໄປເລີຍ. ຫອມເຫືອດ ຫອມເຫືອດ ຜັກຂິວ ດູມັນໃສ່ ຕ້ອງໃສ່ອັນນີ້ໜ້ອຍໜຶ່ງ. ເຮັດສອງເມນູ ສາມເມນູ. ຊິມ ໂອເຄລະ.